ທີນີ້ກໍໄປຢາມຕຸ່ມກຸ້ງຕໍ່ ໄປເບິ່ງນຳກັນ ຊິໄດ້ໜ້ອຍໄດ້ຫຼາຍສ່ຳໃດ. ພໍເຮັດກຸ້ງເຕັ້ນຢູ່ບໍ່ມື້ນີ້ເນາະ? ມັນຄືຊິໜາວໆ ມັນເຂົ້າກິນຢູ່ບໍ່? ວ້າຍ ໄດ້ກິນ ມື້ນີ້ກຸ້ງເຕັ້ນ. ຈຸ່ມມັນລົງໄປເລີຍ ແລ້ວກໍດຶງມັນຂຶ້ນມາ. ໂອ້ ມີປາມາພ້ອມ ມີປາພ້ອມ ປານິນ ປານິນນ້ອຍ ທ້ອງປຸ້ງເລີຍ. ໂອ້ ດອກເຟືອ ໂອ້ ຕຸ່ມນີ້ກະສ່ຳຊິກິນແລ້ວ. ອ້າວ ບໍ່ມີມືຈັບ ມີແຕ່ບາດຖອກແລ້ວ ແລ້ວຈັ່ງຊິເອົາໃຫ້ເບິ່ງເດີ ວ່າມັນໄດ້ໜ້ອຍໄດ້ຫຼາຍສ່ຳໃດ. ຫຼັງຈາກທີ່ຢາມຫົກຫຼັງແລ້ວ ເຮົາກໍມາເອົາອີກສາມຫຼັງຢູ່ໜອງນີ້ ແລະ ອີກສາມຫຼັງຢູ່ໜອງນັ້ນ ແຕ່ກໍບໍ່ຮູ້ວ່າຊິຖືກຄືໜອງເທິງນີ້ບໍ່. ໂອ້ຍ ລົມ ລົມດີດີ ນີ້ທຳມະຊາດທົ່ງນາ. ໂອ້ຍ ຊີວິດຊິວໆ ມັນຈະຟິນອະໄລຂະໜາດນີ້. ນີ້ສະພາບໜອງ ຄ່ອນຂ້າງທີ່ຈະໂອເຄຢູ່. ຄັນຜູ້ໃດຢາກກ້ອຍກຸ້ງມາເດີ ດຽວຊິພາມາກິນ. ຕອນນີ້ລົງໄປຢາມຕຸ່ມກ່ອນ ສວຍແລ້ວ ຫິວເຂົ້າ. ມີບໍ່ ມີບໍ່ ມີບໍ່? ຖ້າລຸ້ນເດີ ຖ້າລຸ້ນ ຖ້າລຸ້ນ ລຸ້ນ ລຸ້ນ ລຸ້ນ. ເອົາ ມີຢູ່ ມີຢູ່. ໄປເອົາຫຼັງນັ້ນ. ຫຼັງຈາກກິນເຂົ້າແລ້ວ ເຮົາກໍຊິໄປຊິດເບັດ ເພາະວ່າເຮົາຕ້ອງຫາປາເພື່ອທີ່ຈະເອົາລົງມາກິນຢູ່ສະຫວັນ. ໂອ້ຍ ບໍ່ຫຼາຍປານໃດໂຕນີ້ ມິດອິມຊິມ. ນີ້ກຸ້ງ ອັນນີ້ບໍ່ຈຳເປັນຕ້ອງເລືອກຂີ້ເຫຍື້ອເດ້ ບໍ່ຄືເຮົາໄປສອນ. ນີ້ກຸ້ງ ເມື່ອຮອດກະຖອກ ລົງກະຊາມ ລ້າງ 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 ລ້າງແລ້ວ ແລ້ວກໍ ໂອ້ຍ ເຊີຂຶ້ນມາ ໝາກນາວ ໂພດ. ດຽວເຮົາມາຖອກກ່ອນ ແລ້ວຈັ່ງຊິເອົາມາໃຫ້ເບິ່ງ. ລອງຖາມເມຍເບິ່ງ ຊິອີ່ມບໍ່. ເຮີ້ຍ ບໍ່ໄດ້ປານໃດເດ້ກຸ້ງນະ ຊິອີ່ມຢູ່ບໍ່? ເອົາ ກິນເບິດຢູ່ບໍ່? ຂັງໄວ້ເລີຍ. ແມ່ໄປຂາຍບໍ່ມື້ອື່ນແມ່? ຮະ? ແມ່ໄປຂາຍບໍ່ມື້ອື່ນ? ນະ ຫຼາຍໄດ໋ແມ່. ໂອ້ຍ ມື້ມັນຕາຍແມ່ເອີຍ. ມື້ ເອົາມື້ຢູ່ດອກ ຫາບໍ່ຫຼາຍ. ແນ່ ຄັນວ່າອີ່ແມ່ຊິເອົາຂາຍ ກໍຕ້ອງໄດ້ເອົາຕຸ່ມລົງໄປໃສ່ໄວ້ອີກ. ອ້າວ ພໍ່ເກັບຂຶ້ນມາລະ. ເກັບຂຶ້ນມາແລ້ວ. ອ້າວ ຍາກແຫຼະ ບໍ່ເອົາໄປກໍຍາກ. ມື້ນີ້ວັນທິດເດ້ຫວາ? ແມ່ນ. ບໍ່ລົງອີກກໍໄດ້. ກຸ້ງເອົາເລີຍ. ໄດ້ບໍ່ຫຼາຍປານໃດ ໂລອ່ອນໆ. ໄປຂາຍແຕ່ລະເທື່ອນະ. ຫອມຜຶກໂລດແຫຼະ. ປິດອອກໄປນຳ. ຫົກຫຼາຍມັນຕາຍໄດ໋ລະວ່າ. ເຂົາພໍໄດ້ຊື້ດອກດຽວນີ້ນະ ມະນາວນະ ກິນນະ ຫົກນີ້ ຫົກຢູ່ໜ້າກະໂຕອັນຊື້ພ້ອມດຽວກະເບ້ໄມ້ນະ ກະເປັນມັນກະ. ບໍ່ ເຂົາກໍບໍ່ມັກຂໍເລື່ອງມະນາວ ເຂົາບໍ່ສູ້ກິນແຫຼະ ໄທບ້ານນອກເຮົາ. ຊິຂໍແຕ່ຍາມກ້ອຍກຸ້ງນີ້ລະ. ຍາມກ້ອຍກຸ້ງກ້ອຍ. ຫອມມະນາວໂທນລະຄັກ ເຮັດກ້ອຍກຸ້ງ. ໃຜບໍ່ນ້ຳລາຍແຕກກໍໃຫ້ມັນຮູ້ໄປ ສະແດງວ່າຜູ້ນັ້ນບໍ່ກິນລະກ້ອຍກຸ້ງ. ໃຫ້ຄົນເຮົາບໍ່ກິນ. ຄົນລາວໜຶ່ງ ບ້ານນອກເຮົາໜຶ່ງ ໂອ້ຍ. ມາເດີ ມາເດີ ໃຜຢາກເດີ. ເຕັມຖ້ວຍຊ່ຳນີ້ ເອົາເບິ່ງ ຄັນບໍ່ອີ່ມໃຫ້ມັນຮູ້ໄປ. ຈັກເດືອນ ຈັກເດືອນລະບຸບໍ່ໄດ້ກິນນີ້. ບຳລຸງແບບນີ້ຕ້ອງບຳລຸງ. ອ້າວ ອ້າວ. ນີ້ ເຕັ້ນແຊວໆຢູ່. ກຸ້ງສົດ ສົດອີ່ຫຼີອະລໍ. ເອົາຂຶ້ນ ເອົາອອກແຕ່ຕຸ້ມກໍເອົາລົງໂລດ. ນີ້ໂຕທີ່ຍັງບໍ່ທັນໝົດນີ້ ນີ້ໆ ນຳມາເດີ ໃຜຢາກເດີ ແຖວນີ້ແຫຼະ ແຖວນີ້ແຫຼະ. ອາດສະພອນ ພິກັດກຸດແຄນເດີ ໃຜຢາກລະນຳມາ. ໂດຍ ໂດຍ. ອັນນີ້ເຫັດບົດອ່ອນ ອັນນີ້ນະ ໂອ້ ຕອນແລງແລ້ວກໍແກງ ເອົາຜັກອີ່ຕູ່ໃສ່ຫອມໆ ຜັກຕິ້ວ ສົ້ມຈັກໜ່ອຍ ແຊບຮອດງ່ອນພຸ້ນເວີຍ. ດຽວເຮົາຊິໄປເອົາຜັກກິນກັບກ້ອຍກຸ້ງ ຕອນຂຶ້ນໄປນຳບໍ່ໄດ້ເກັບ ຄິດບໍ່ອອກບໍ່ ຫຼືຈັ່ງໃດບຸ ຫຼາຍອັນຫຼາຍແນວລືມ. ນີ້ ຄັນໃຜບໍ່ເຄີຍກິນ ນີ້ເດີ. ຜັກໝາກມ່ວງຫິມະພານ ເຮົາບໍ່ມີຜັກກະໂດກ ຜັກກະໂດກ ຜັກກະໂດກ ແມ່ນແຫຼະ ຜັກກະໂດກ ຫຼືວ່າກະໂດນນ້ຳຫັ້ນນະ. ນີ້ ປ້າດ ແຕ່ຍອດກຳລັງງາມເລີຍ. ນີ້ ເດັດເອົາ ກະເດັດເອົາ ໃບໝາກມ່ວງຫິມະພານ ຄັກຄືກັນ ກິນກັບກ້ອຍກຸ້ງ. ກຳລັງງາມ. ນີ້ ນີ້ໄດ້ລະ ໄປເມືອ. ຄືຍັງງາມຢູ່ ເດັດຕື່ມ. ຍອດຂາວໆ ຍອດຂາວໆ ມ່ວງຫິມະພານຍອດຂາວ. ບໍ່ມີຊ້ຳ ບໍ່ມີບໍ່ເອົາເລີຍ. ໄປ ນີ້ ເອີ້ນເພິ່ນກິນເຂົ້ານະລູກ ມາເດີກິນເຂົ້າ ມາເດີກິນເຂົ້າເດີ. ນີ້ກຳລັງກິນ. ນີ້ ມາເດີກິນເຂົ້າເດີ. ອ່ະ ສ່ຳນີ້ກ່ອນ ບໍ່ໄຫວລະ ນ້ຳລາຍແຕກ.